ພິທີປິດການຮ່ວມມືກວດກູ້ ແລະ ທຳລາຍລະເບີດບໍ່ທັນແຕກເພື່ອມະນຸດສະທຳ ຢູ່ເມືອງວຽງໄຊ ແຂວງຫົວພັນ ລະຫວ່າງກະຊວງປ້ອງກັນປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ກະຊວງປ້ອງກັນປະເທດແຫ່ງສະຫະພັນຣັດເຊຍ ປະຈຳສົກປີ 2024 ຫາ 2025 ຈັດຂຶ້ນໃນວັນທີ 24 ມີນາ 2025 ຢູ່ເມືອງວຽງໄຊ ແຂວງຫົວພັນ ໂດຍມີສະຫາຍ ຄຳແພງ ໄຊສົມແພງ ເຈົ້າແຂວງຫົວພັນ, ສະຫາຍ ແອຊາ ຕາລືບົບ ເອກອັກຄະລັດຖະທູດ ທີ່ປຶກສາສະຖານເອກອັກຄະລັດຖະທູດສະຫະພັນຣັດເຊຍປະຈຳລາວ, ສະຫາຍ ພົນຕີ ປະສິດ ທ່ຽງທຳ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າຄະນະຊີ້ນຳການກວດກູ້ ແລະ ທຳລາຍລະເບີດບໍ່ທັນແຕກເພື່ອມະນຸດສະທຳຢູ່ເມືອງວຽງໄຊ ແຂວງຫົວພັນ, ມີຜູ້ຕາງໜ້າສຳນັກງານນາຍົກລັດຖະມົນຕີ, ບັນດາກະຊວງ, ຄະນະນຳບັນດາກົມໃຫຍ່, ຄະນະຊີ້ນຳລວມ, ອົງການກ່ຽວຂ້ອງຈາກສູນກາງ, ຂັ້ນແຂວງ, ເມືອງ, ຕະຫຼອດຮອດນ້ອງນ້ອຍເຍົາວະຊົນເຂົ້າຮ່ວມ. ສະຫາຍ ພັນເອກ ປາດຖະໜາ ບຸດທິຈັກ ຮອງຫົວໜ້າຫ້ອງການກົມໃຫຍ່ເສນາທິການກອງທັບ, ກອງເສນາທິການຄະນະຮ່ວມມືກວດກູ້ລະເບີດບໍ່ທັນແຕກລະຫວ່າງສອງກະຊວງປ້ອງກັນປະເທດລາວ-ຣັດເຊຍ ໄດ້ຂຶ້ນລາຍງານຂອບເຂດພື້ນທີ່ກວດກູ້ ແລະ ທຳລາຍລະເບີດບໍ່ທັນແຕກ ທີ່ສອງກຳລັງກະຊວງປ້ອງກັນປະເທດລາວ-ຣັດເຊຍ ປະຕິບັດໃນໄລຍະຜ່ານມາ ເລີ່ມແຕ່ວັນທີ 11 ພະຈິກ 2024 ຫາວັນທີ 15 ມີນາ 2025. ກຳລັງສອງກະຊວງປ້ອງກັນປະເທດລາວ-ຣັດເຊຍ ໄດ້ຮ່ວມກັນກວດກູ້ລະເບີດໃນຫ້າພື້ນທີ່ຢູ່ເມືອງວຽງໄຊ ແຂວງຫົວພັນ ສຳເລັດໃນເນື້ອທີ່ທັງໝົດ 18.2 ເຮັກຕາ, ລວມຜົນສຳເລັດການກວດກູ້ທັງໝົດໃນຫ້າສະໜາມ ເນື້ອທີ່ 18.20 ເຮັກຕາ. ເມືອງມອບພື້ນທີ່ໃຫ້ຄິດໄລ່ເປັນເປີເຊັນແມ່ນໄດ້ 100 ເປີເຊັນ, ພົບລູກລະເບີດທັງໝົດຈຳນວນ 333 ລູກ, ພົບເສດສະເກັດຈຳນວນ 19,467 ຊິ້ນສ່ວນ, ເສດໂລຫະຕ່າງໆ 20,409 ຊິ້ນສ່ວນ. ໃນການທຳລາຍລະເບີດທີ່ກວດພົບ ແລະ ໄດ້ເຄື່ອນຍ້າຍລະເບີດທີ່ກວດພົບໄປທຳລາຍຢູ່ສະໜາມທຳລາຍຈຳນວນ 19 ຄັ້ງ, ມີ 64 ໜ່ວຍ. ໃນນີ້ ບົມບີ 26 ຈຳນວນ 52 ໜ່ວຍ, ບົມບີ 24 ໜຶ່ງໜ່ວຍ, ສຳພາວຸດ 11 ລູກ. ດ້ວຍການຮ່ວມມືກັບເພື່ອນຣັດເຊຍ ແລກປ່ຽນປະສົບການ ແລະ ບົດຮຽນນຳກັນກ່ອນທຸກຄັ້ງ. ຜ່ານການຈັດຕັ້ງປະຕິບັດການທຳລາຍລະເບີດແຕ່ລະຄັ້ງ ມີຄວາມປອດໄພ 100 ສ່ວນຮ້ອຍ. ການທຳລາຍລະເບີດໃນມື້ພິທີປິດສະໜາມຈຳນວນ 268 ລູກ, ປະເພດລູກຈະຫຼວດຈຳນວນເກົ້າລູກ, ປະເພດລະເບີດມືສີ່ລູກ, ລູກປືນໃຫຍ່ 137 ລູກ, ຟິວລູກປືນໃຫຍ່ຈຳນວນ 118 ຟິວ. ສ່ວນແຜນການສືບຕໍ່ຮ່ວມມືກວດກູ້ ແລະ ທຳລາຍລະເບີດບໍ່ທັນແຕກ ສົກປີ 2025 ຫາ 2026 ຕາມການສະເໜີຂອງເມືອງວຽງໄຊ ໄດ້ກຳນົດເອົາສີ່ພື້ນທີ່ ມີເນື້ອທີ່ທັງໝົດ 78 ເຮັກຕາ ຄື ພື້ນທີ່ຂ້າງໂຮງຮຽນວິຊາຊີບ ລຽບລົງທາງບ້ານບັກ ເປັນດິນລັດ ມີເນື້ອທີ່ 10 ເຮັກຕາ, ພື້ນທີ່ດິນທະຫານແຂວງ ແລະ ສະໜາມແອບທະຫານເມືອງ ເປັນດິນລັດ ເນື້ອທີ່ 12.5 ເຮັກຕາ, ພື້ນທີ່ຕິດກັບສະໂມສອນບ້ານບັກ ເນື້ອທີ່ 3.5 ເຮັກຕາ ແລະ ພື້ນທີ່ເຂດກຸ່ມ 5 ເປັນດິນລັດ ເຂດໜອງກົບ ເນື້ອທີ່ 52 ເຮັກຕາ, ເຊິ່ງຈະເລີ່ມເຮັດວຽກງານການກະກຽມແຕ່ເດືອນມິຖຸນາ ຫາເດືອນຕຸລາ 2025 ແລະ ຈະປະຕິບັດການກວດກູ້ໃນຕົ້ນເດືອນພະຈິກ 2025. ໃນໂອກາດທີ່ມີຄວາມໝາຍສຳຄັນດັ່ງກ່າວ, ກະຊວງປ້ອງກັນປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຕົກລົງມອບຫຼຽນໄຊພິລະອາດຫານຊັ້ນສອງ ໃຫ້ກຳລັງກວດໝິ່ນສາກົນກອງທັບສະຫະພັນຣັດເຊຍຈຳນວນແປດສະຫາຍ, ຊັ້ນສາມເກົ້າສະຫາຍ, ຫຼຽນກາມິດຕະພາບຫ້າສະຫາຍ ແລະ ກະຊວງປ້ອງກັນປະເທດສະຫະພັນຣັດເຊຍຕົກລົງມອບຫຼຽນໃຫ້ກຳລັງຝ່າຍລາວຄື ຫຼຽນກາສົ່ງເສີມການຮ່ວມມືດ້ານການທະຫານຈຳນວນຫ້າສະຫາຍ, ຫຼຽນກາມິດຕະພາບຫ້າສະຫາຍ, ຫຼຽນກາຜົນງານເກັບກູ້ລະເບີດຫົກສະຫາຍ ແລະ ຫຼຽນກາຜົນງານເຮັດໜ້າທີ່ຮັບປະກັນວຽກງານສ້າງແສງຫົກສະຫາຍ. ໂອກາດດັ່ງກ່າວ, ສະຫາຍ ພົນຕີ ປະສິດ ທ່ຽງທຳ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ໜ່ວຍງານສູນກວດກູ້ໝິ່ນສາກົນແຫ່ງສະຫະພັນຣັດເຊຍ ພ້ອມດ້ວຍນາຍ ແລະ ພົນທະຫານກອງທັບຣັດເຊຍທີ່ມາປະຕິບັດໜ້າທີ່ສາກົນຢູ່ລາວ ໃນການຮ່ວມມືແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງແຕ່ປາງສົງຄາມ, ການຮ່ວມມືກວດກູ້ ແລະ ທຳລາຍລະເບີດບໍ່ທັນແຕກເພື່ອມະນຸດສະທຳ ລະຫວ່າງກະຊວງປ້ອງກັນປະເທດກອງທັບປະຊາຊົນລາວ ແລະ ກະຊວງປ້ອງກັນປະເທດແຫ່ງສະຫະພັນຣັດເຊຍໃນຄັ້ງນີ້ ເປັນການປະກອບສ່ວນອັນໃຫຍ່ຫຼວງ, ສະແດງເຖິງຄວາມເປັນຫ່ວງເປັນໃຍຕໍ່ຊີວິດຊັບສິນຂອງປະຊາຊົນລາວບັນດາເຜົ່າ ໃຫ້ຫຼຸດພົ້ນຄວາມສ່ຽງອັນຕະລາຍຈາກບັນຫາລະເບີດບໍ່ທັນແຕກ. ສະນັ້ນ ຈົ່ງຮ່ວມມືກັນແກ້ໄຂບັນຫາລະເບີດບໍ່ທັນແຕກໃຫ້ນັບມື້ໝົດໄປ, ບົນຈິດໃຈການເສີມຂະຫຍາຍຄວາມສາມັກຄີຮັກແພງເປັນມູນເຊື້ອ, ການພົວພັນຮ່ວມມືຍຸດທະສາດຮອບດ້ານໃຫ້ເຂົ້າສູ່ລວງເລິກ, ເວົ້າລວມເວົ້າສະເພາະສອງກຳລັງປະກອບອາວຸດລາວ-ຣັດເຊຍ ໃຫ້ນັບມື້ແໜ້ນແຟ້ນຍິ່ງໆຂຶ້ນ.